ທັກທາຍສະບາຍດີທຸກຄົນທີ່ເຂົ້າມາຮັບຊົມຄລິບນີ້. ມື້ນີ້ເຮົາກໍຊິພາທຸກຄົນນີ້ໄປວາງຮັງອ້ອຍກັນ ວາງອ້ອຍກະຮອກ. ຍິນເຂົາວ່າຢູ່ບ່ອນຫັ້ນກະມີຢູ່ກະຮອກ ແຕ່ວ່າຊິລອງໄປເບິ່ງບ່ອນຈະອ້ອຍ ພີ່ນ້ອງເອີຍ ມື້ນີ້. ແລ້ວບໍ່ໄດ້ຂ້າມນ້ຳພີ່ນ້ອງເອີຍ. ນີ້ ເຂົາເຮັດຄົວແບບບ້ານໆ ແບບບູຮານ ຄືສະໄໝແຕ່ກີ້ນີ້ແຫຼະ. ນີ້ເຮົາກໍຍັງຢູ່ບ້ານນອກທຸກຄົນ ເຮົາຢູ່ບ້ານນອກ ບໍ່ມີດອກຄົວອູ່ ຄົວເຫຼັກ ຄົວຫຍັງເນາະ ຄົວຊີມັງ ມີແຕ່ຄົວໄມ້ນີ້ລະທຸກຄົນເອີຍ. ນີ້ ອັນນີ້ກໍເປັນສາຍນ້ຳຄານ ສາຍນ້ຳຄານພີ່ນ້ອງ ວ່າຢູ່ຍອດກໍແມ່ນສາຍນ້ຳຄານ ໂຕນີ້ເປັນຍອດຂອງສາຍນ້ຳຄານທຸກຄົນເອີຍ. ນ້ຳນີ້ມັນຈະຂຸ່ນຕະຫຼອດຊ່ວງນີ້ ເພາະວ່າເຂົາເຈົ້າຂຸດຄົ້ນຄຳພີ່ນ້ອງເອີຍ. ນີ້ແຫຼະ ຂົວຂ້າມນ້ຳ ອັນທີ່ເຂົາເຈົ້າເຮັດແບບດັ້ງເດີມ ແບບບູຮານທຸກຄົນເອີຍ. ອັນນີ້ກະເຫື່ອແຮງໝົດບ້ານພ້ອມກັນເຮັດເນາະ ວ່າຕ່າງຄົນຕ່າງກໍບໍ່ຢາກຂ້າມນ້ຳ. ຊ່ວງນີ້ອັນກະເຂົ້າລະດູໜາວເດ້ພີ່ນ້ອງ ນ້ຳນີ້ໂຄດເຢັນເລີຍພີ່ນ້ອງເອີຍ. ອາບຕອນແລງນີ້ ໂອ້ ປານອາບນ້ຳກ້ອນເລີຍ. ໃຫ້ເບິ່ງຄ່າວໆ ເສັ້ນທາງທີ່ເຮົາມາພີ່ນ້ອງ. ນີ້ກໍຈະເປັນຫາດຊາຍພີ່ນ້ອງເອີຍ. ມື້ນີ້ຈະໄປອ້ອຍປະກ່ອນ ຊິພາທຸກຄົນໄປອ້ອຍ ເບິ່ງບ່ອນມັນຊິມີບ່ອນອ້ອຍບໍ່ເນາະ ມື້ນີ້ເນາະ. ກະມາລຸ້ນຕິດຕາມໄປພ້ອມໆກັນເລີຍພີ່ນ້ອງເອີຍ. ມື້ນີ້ເຮົາກະຊິພາພີ່ນ້ອງໄປເຮັດຮັງອ້ອຍກ່ອນ. ເອົາ ຊິພາທຸກຄົນຂຸດມັນບາດນີ້. ນີ້ມັນຕົ້ນ ບໍ່ຮູ້ວ່າຊິຍັງຫຼືບໍ່ຍັງ ເຮົາກໍບໍ່ແນ່ນອນນະ ເພາະມັນຫຼາຍປີແລ້ວ ມັນນີ້ນະ 2-3 ປີພຸ້ນ. ໂອ້ ໄປເບິ່ງອັນ ລອງມາເບິ່ງໂຕແຄມນານີ້ກ່ອນ ເບິ່ງວ່າມັນຊິມີບໍ່. ກໍຊິມີມັນຢູ່ບໍ່ເນາະນີ້ ແໜ້ນຕຶກ. ຊິລອງຫຼົກເບິ່ງເດີພີ່ນ້ອງເດີ. ໂອ້ ບໍ່ໄດ້ພີ່ນ້ອງ ເລິກໂພດ ດຽວດຶງບໍ່ໄດ້. ເອົາ ຊິໄປເບິ່ງພຸ້ນລະ. ເອົາ ພີ່ນ້ອງ ໃນທີ່ສຸດເຮົາກໍໄດ້ພົບມັນໂຕບັກໃຫຍ່ນີ້ ຄືສ່ຳແຂ້ງສ່ຳຂານີ້ລະ. ເຫຼືອໂຕໝູ່ດຸດກິນນີ້ພີ່ນ້ອງ ທັງໝູ່ທັງໜູ. ນີ້ຢູ່ທົ່ງເຮົາກໍໄດ້ມາໜ້ອຍໜຶ່ງແລ້ວນີ້ ວ່າໄດ້ຫົວໃຫຍ່ນີ້ພໍດີພໍເລີຍພີ່ນ້ອງ ໄດ້ໂຕໃຫຍ່ນີ້ພໍເລີຍ. ເອົາ ເພາະວ່າມີໂອກາດທີ່ຈະໄດ້ໄປວາງອ້ອຍແລ້ວເນາະ. ນີ້ບັກໃຫຍ່. ເອົາ ບັດນີ້ເຮົາກໍຊິຂຸດມັນກ່ອນ ແລ້ວບັດຊິໄປວາງອ້ອຍ ຈັ່ງຊິຖ່າຍຄລິບໄປອີກ. ມີຫຍັງກໍຕິດຕາມໄປນຳກັນເນາະ ເຖິງຊິຄ່ຳຊິມືດກໍຄ່ຳມືດໄປນຳກັນເອົາພີ່ນ້ອງ ເບິ່ງໄປນຳກັນ. ເອົາ ບັດນີ້ກໍຊິຂຸດມັນກ່ອນ. ໃນທີ່ສຸດເຮົາກໍຂຸດມາໄດ້ແລ້ວພີ່ນ້ອງ. ໂອ້ ຄິດວ່າຊິໃຫຍ່ສ່ຳແຂ້ງສ່ຳຂານີ້ ສ່ຳແຂນເບັງນີ້ທັດພີ່ນ້ອງ. ມັນກໍໃຫຍ່ແຕ່ຢູ່ກົກນີ້. ພໍແລ້ວ ຈຳເປັນແລ້ວ ບໍ່ມີ. ຕື່ມໃສ່ນຳກັນ ພໍແລ້ວ ສີ່ຫ້າອັນແລ້ວ. ເອົາ ວັນນີ້ກະຊິພາພີ່ນ້ອງໄປຊອກເບິ່ງບ່ອນວາງອ້ອຍກ່ອນ. ຫຼາຍຢູ່ກົກມັນຕົ້ນ ແຕ່ຫາກຕະໝູຂຸດກິນໝົດນີ້ພີ່ນ້ອງ. ເອົາ ບາດນີ້ກະຊິພາທຸກຄົນໄປເຊີອ້ອຍກ່ອນ. ໃນທີ່ສຸດເຮົາກໍມາຮອດບ່ອນປ່າໃຫຍ່ແລ້ວພີ່ນ້ອງ. ປ່າໄມ້ໄລ່ອັນນີ້ພີ່ນ້ອງເອີຍ ຢູ່ບ້ານເຮົາມີຫຼາຍ ຄືປ່າໄມ້ໄລ່ກັບໄມ້ຮົກ. ມາລຸ້ນມາຕິດຕາມເບິ່ງນຳກັນພີ່ນ້ອງ ຊິພາພີ່ນ້ອງໄປອ້ອຍເບິ່ງ. ເປັນເທີບແນວນີ້ກໍຄືຊິຄັກຢູ່ໄດ໋ເນາະ ແຕ່ວ່າຊິບໍ່ຟ້າວ ເພາະເຮົາ ມັນເຮົາມີໜ້ອຍເດ້ ຄັນເຮົາມີຫຼາຍເຮົາຊິເຊີສອງສາມບ່ອນຢູ່. ອັນນີ້ເຮົາກໍມາມືດຄ່ຳແລ້ວ ມັນຊິຄ່ຳແລ້ວ ເຮົາກໍເລີຍໄປຫາບ່ອນສຳຄັນກ່ອນ. ໄປແຖວປ່າໄມ້ຮົກເລີຍ. ໄປຊອກເບິ່ງນຳກັນພີ່ນ້ອງ ບັດນີ້ ກິນລົງໄດ້ດີໄວ້. ພຸ້ນສຸດແລ້ວ. ຄາດກະວ່າຊິແຖວລຸ່ມນີ້ພີ່ນ້ອງເອີຍ. ໂຕກະຮອກໄດ້ຄາບມາກິນສາລີພີ້. ຕິດຕາມເບິ່ງກັນ ຕ້ອງລົງໄປເບິ່ງ. ກໍຊິປະມານນີ້ແຫຼະພີ່ນ້ອງ. ນີ້ເປັນເທີບໄມ້ຮົກ ແຕ່ເຮົາຕ້ອງເບິ່ງດີໆກ່ອນພີ່ນ້ອງເນາະ. ຊິແປະຫ້ວຍໜ້ອຍໜຶ່ງ. ເຊີຫັ້ນເລີຍ ນີ້ເທີບຫັ້ນ. ຈົນແປ້ນເລີຍແຖວນີ້ພີ່ນ້ອງເອີຍ. ພໍດີແລ້ວ ເອົາວາງຫັ້ນເລີຍ. ເອົາ ຕິດຕາມເບິ່ງນຳກັນ ເຮົາຈະເຮັດບ່ອນນີ້ນີ້ແຫຼະ. ຕອນນີ້ກະສຳເລັດເສັດສິ້ນເນາະ ບ່ອນວາງອ້ອຍເຮົາ ຊິເຮັດປະມານນີ້. ຕໍ່ມັນເຮົາມີແຕ່ຫົວດຽວ ຫົວເຍີນີ້. ເອົາ ພີ່ນ້ອງ ຖືວ່າໄດ້ມາວາງຕາມແຜນເນາະ. ບັດນີ້ລະເຮົາກະຊິປິດຄລິບ. ທ່ານໃດທີ່ວ່າຢາກເບິ່ງຄລິບຕໍ່ໄປ ກໍຢ່າລືມກົດຕິດຕາມກັບຊ່ອງເຮົາແດ່ເດີ ເພື່ອວ່າທີ່ຈະບໍ່ພາດຄລິບໜ້າທີ່ເຮົາຈະມາເບິ່ງເນາະ. ຄັນມັນກິນ ເຮົາກໍຊິມາຍິງເລີຍ. ເອົາ ຈົບຄລິບສ່ຳນີ້ລະພີ່ນ້ອງ. ຂອບໃຈທີ່ເຂົ້າມາຮັບຊົມຮັບຕິດຕາມ.